ບົດທີ 17 ຄຳດີຮຽນຮູ້ກ່ຽວກັບມິດຕະພາບ. ບົດທີ 17 ແມ່ນນຳສະເໜີກ່ຽວກັບວິທີທີ່ຄູພອນແກ້ວຊ່ວຍເຫຼືອຄຳດີໃນການຮຽນຮູ້ກ່ຽວກັບມິດຕະພາບ. ການນຳໃຊ້ເລື່ອງລາວທາງສັງຄົມເພື່ອສອນວິທີສ້າງໝູ່ເພື່ອນ, ໃຫ້ຄວາມຮູ້ກັບສະມາຄົມໂຮງຮຽນກ່ຽວກັບມິດຕະພາບ, ສ້າງເອກະລັກຂອງກຸ່ມ, ການສິດສອນພຶດຕິກຳ, ຊ່ວຍເຫຼືອສັງຄົມຜ່ານການສະແດງບົດບາດສົມມຸດ ແລະ ຍຸດທະວິທີອື່ນໆ ດັ່ງທີ່ໄດ້ນຳສະເໜີໄວ້ໃນບົດນີ້. ໃນຊ່ວງພັກຜ່ອນ, ຄຳດີນັ່ງຢູ່ຄົນດຽວໃນມຸມໜຶ່ງຂອງເດີ່ນໂຮງຮຽນ. ສົມສຸກ ແລະ ດາວັນໄດ້ເຂົ້າມາຖາມສະບາຍດີ, ແຕ່ວ່າຄຳດີກໍບໍ່ຕອບພວກເຂົາແຕ່ຢ່າງໃດເລີຍ. ຄູພອນແກ້ວສັງເກດເຫັນ ແລະ ສະແດງໃຫ້ຄຳດີເບິ່ງວ່າຈະຕອບຮັບການທັກທາຍນັ້ນຄືແນວໃດ. ຄູພອນແກ້ວເຂົ້າໄປຫາພວກເຂົາ ແລະ ຖາມສະບາຍດີສົມສຸກພ້ອມກັບດາວັນ. ຈາກນັ້ນ ຄູພອນແກ້ວກໍບອກໃຫ້ຄຳດີຖາມສະບາຍດີພວກເຂົາເຊັ່ນກັນ. ຄູພອນແກ້ວ: ສະບາຍດີສົມສຸກ, ສະບາຍດີດາວັນ. ຄູພອນແກ້ວ: ຄຳດີ, ຖາມສະບາຍດີສົມສຸກ ແລະ ດາວັນເບິ່ງດູ. ຄຳດີ: ສະບາຍດີສົມສຸກ, ສະບາຍດີດາວັນ. ຄູພອນແກ້ວຮູ້ວ່າເດັກໂອທິສຕິກເຊັ່ນວ່າຄຳດີ ອາດຈະຕ້ອງການການແນະນຳແບບທາງກົງ ເພື່ອຮຽນຮູ້ທັກສະທາງສັງຄົມເຊັ່ນ ການສ້າງໝູ່ເພື່ອນ. ໃນຊ່ວງໃຫ້ຄຳປຶກສາສ່ວນຕົວກັບຄຳດີ, ຄູພອນແກ້ວໃຊ້ເລື່ອງລາວໃນສັງຄົມທີ່ລາວໄດ້ຍົກຂຶ້ນມາ ເພື່ອໂອ້ລົມກ່ຽວກັບມິດຕະພາບ ແລະ ວິທີສ້າງໝູ່ເພື່ອນ. ເລື່ອງລາວກ່ຽວກັບສັງຄົມຫຼາຍເລື່ອງໄດ້ຖືກພັດທະນາຂຶ້ນໂດຍທ່ານ ແຄໂຣ ເກຣ. ບັນດາເລື່ອງເຫຼົ່ານັ້ນລ້ວນແຕ່ເປັນເລື່ອງລາວທີ່ປະກອບມີຂໍ້ມູນ ແລະ ມີຮູບພາບທີ່ຄ້າຍກັບປະສົບການຊີວິດຕົວຈິງຂອງເດັກນ້ອຍ. ເລື່ອງລາວໃນສັງຄົມສາມາດຊ່ວຍໃຫ້ເດັກນ້ອຍຮຽນຮູ້ວ່າຄວນຄາດຫວັງໃດສິ່ງໃດ, ວິທີປະພຶດຕົນ ແລະ ວິທີອ່ານຄວາມຮູ້ສຶກຂອງຄົນອື່ນໃນສະຖານະການຊີວິດຕົວຈິງ. ຄູພອນແກ້ວກ່າວ: ເຮົາມາອ່ານເລື່ອງກ່ຽວກັບເພື່ອນຂອງຂ້ອຍຢູ່ທີ່ໂຮງຮຽນ ແລະ ສົນທະນາກ່ຽວກັບເລື່ອງນັ້ນນຳກັນເທາະ. ຄູພອນແກ້ວຮູ້ດີວ່າ ການສ້າງຄວາມສຳພັນໃນໂຮງຮຽນແມ່ນການເລີ່ມຕົ້ນດ້ວຍມິດຕະພາບ. ລາວປາດຖະໜາທີ່ຈະສ້າງຄ່ານິຍົມຂອງມິດຕະພາບທີ່ດີໃຫ້ກັບນັກຮຽນທຸກຄົນ. ຄູພອນແກ້ວເຊື່ອວ່າ ການຮູ້ຄຸນຄ່າຂອງຄຳວ່າມິດຕະພາບ ແມ່ນເປັນຂໍ້ກຸນແຈທີ່ສຳຄັນໃນການເຮັດໃຫ້ການຢູ່ຮ່ວມກັນມີຄວາມເຂັ້ມແຂງ, ຊຶ່ງມີການເຄົາລົບຈຸດດີ ແລະ ຍອມຮັບຈຸດອ່ອນເຊິ່ງກັນແລະກັນ. ໃນຄວາມເຄົາລົບ ແລະ ການຍອມຮັບດັ່ງກ່າວ ຈະເຮັດໃຫ້ນັກຮຽນທັງໝົດມີຄວາມຍິນດີຊ່ວຍເຫຼືອເຊິ່ງກັນແລະກັນ ແລະ ເຂົ້າໃຈວ່າທຸກຄົນມີເອກະລັກທີ່ແຕກຕ່າງກັນ. ຊຸມຊົນແບບຮ່ວມແມ່ນປ້ອງກັນການຖືກກັ່ນແກ້ງ ແລະ ການຖືກຈຳແນກອີກດ້ວຍ. ຄູພອນແກ້ວກ່າວ: ເດັກໆ ຈົ່ງເບິ່ງຮູບພາບກ່ຽວກັບມິດຕະພາບເຫຼົ່ານີ້ເບິ່ງດູ. ໃນຮູບພາບເຫຼົ່ານີ້ ພວກເຮົາຈະເຫັນວ່າມີສ່ວນໜຶ່ງເປັນການກະທຳຂອງເພື່ອນທີ່ດີຕໍ່ກັນ ແລະ ມີອີກສ່ວນໜຶ່ງເປັນການກະທຳຂອງເພື່ອນທີ່ບໍ່ດີຕໍ່ກັນ. ສະນັ້ນ, ພວກເຮົາຈະສົນທະນາກັນວ່າ ພວກເຮົາຈະສາມາດເຮັດຫຍັງໄດ້ແດ່ໃນການເປັນເພື່ອນທີ່ດີຕໍ່ກັນ. ການທີ່ພວກເຮົາເຂົ້າໃຈໝູ່ເພື່ອນຂອງພວກເຮົາ ຈະຊ່ວຍໃຫ້ພວກເຮົາເຂົ້າກັບພວກເຂົາໄດ້ດີ. ເພື່ອຊ່ວຍເຫຼືອຄຳດີ ແລະ ເພື່ອນໆຂອງລາວໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນຫຼາຍຂຶ້ນ, ຄູພອນແກ້ວໄດ້ເຊີນຊວນນັກຮຽນໃນຫ້ອງໃຫ້ຫຼິ້ນເກມທີ່ມີຊື່ວ່າ ພວກເຮົາມີບາງຢ່າງທີ່ຄ້າຍຄືກັນ ໃນທຸກໆອາທິດ. ຄຳດີ ແລະ ເພື່ອນໆຂອງລາວຕ້ອງເຄື່ອນໄຫວໄປຕາມບໍລິເວນຫ້ອງຮຽນ ແລະ ຖາມໝູ່ເພື່ອນໃຫ້ໄດ້ຈຳນວນຫ້າຄົນວ່າເຂົາເຈົ້າມັກຫຍັງ. ຈາກນັ້ນໃຫ້ຕື່ມຄຳຕອບໃສ່ເຈ້ຍບັນທຶກຄຳຕອບຂອງເຂົາເຈົ້າ. ທຸກໆອາທິດ, ຄູພອນແກ້ວຈະບອກໃຫ້ນັກຮຽນສອງຫາສາມຄົນເວົ້າກ່ຽວກັບຄຳຕອບທີ່ເຂົາເຈົ້າໄດ້ບັນທຶກໄວ້ໃນເຈ້ຍຂອງເຂົາເຈົ້ານັ້ນ. ຄຳດີກ່າວ: ເພື່ອນຂອງຂ້ອຍ ສົມສຸກ ແລະ ຂ້ອຍມັກສາລີຫວານ. ສົມສຸກມັກສາລີປີ້ງ, ສ່ວນຂ້ອຍມັກສາລີໜຶ້ງ. ສ່ວນໜຶ່ງໃນຄວາມສຳຄັນຂອງຄຳວ່າມິດຕະພາບ ແມ່ນການຍອມຮັບຄວາມແຕກຕ່າງເຊິ່ງກັນແລະກັນ. ຄູພອນແກ້ວຕ້ອງການຍົກໃຫ້ເຫັນຄວາມແຕກຕ່າງເຊິ່ງກັນແລະກັນ ລະຫວ່າງກຸ່ມນັກຮຽນຂອງລາວ ແລະ ຊ່ວຍໃຫ້ພວກເຂົາເຄົາລົບຄວາມແຕກຕ່າງເຫຼົ່ານີ້. ບັນຍາກາດອັນລວມໂດຍແທ້ຈິງ ແມ່ນເພື່ອໃຫ້ທຸກຄົນມີຈຸດຢືນທີ່ປອດໄພ ເພື່ອຍອມຮັບພື້ນຖານ ແລະ ຕົວຕົນທີ່ເປັນເອກະລັກຂອງພວກເຂົາ. ໃນຂະນະດຽວກັນກໍຍອມຮັບວ່າທຸກຄົນບໍ່ຈຳເປັນຕ້ອງເບິ່ງ ແລະ ປະພຶດເໝືອນກັນ. ຄຳດີກ່າວ. ສົມສຸກ ແລະ ຂ້ອຍແມ່ນຄືກັນ, ເພາະວ່າພວກເຮົາມີຕາຄົນລະສອງຂ້າງ. ສົມສຸກກ່າວ. ຄຳດີ ແລະ ຂ້ອຍແມ່ນມີຄວາມແຕກຕ່າງກັນ, ເພາະວ່າຂ້ອຍເປັນແມ່ຍິງ, ລາວເປັນຜູ້ຊາຍ. ຄູພອນແກ້ວຕ້ອງການຊ່ວຍໃຫ້ນັກຮຽນໃນຫ້ອງຮຽນຂອງຕົນສ້າງເອກະລັກຂອງກຸ່ມ, ເພື່ອໃຫ້ເດັກນັກຮຽນສາມາດພັດທະນາແນວຄວາມຄິດດ້ານບວກຂອງເຂົາເຈົ້າເອງ ແລະ ມີຄວາມຮູ້ສຶກໃນການເປັນເຈົ້າຂອງ, ຊຶ່ງມັນສາມາດຊ່ວຍໃຫ້ທຸກຄົນ, ລວມທັງຄຳດີ, ໄດ້ເຂົ້າໃຈວ່າພວກເຂົາໄດ້ມີການສະໜັບສະໜູນເຊິ່ງກັນແລະກັນ. ລາວຍັງໄດ້ລະບຸຄຸນຄ່າໃນດ້ານບວກບາງຢ່າງພາຍໃນຫ້ອງຮຽນ ເຊັ່ນ ຄວາມມີນ້ຳໃຈ, ຄວາມເຄົາລົບ, ການເຮັດວຽກເປັນໝູ່ຄະນະ ແລະ ຄວາມເປັນລະບຽບຮຽບຮ້ອຍ. ລາວຍັງເຕືອນນັກຮຽນວ່າ ພວກເຂົາຄວນຊ່ວຍກັນຈົດຈຳ ແລະ ສະແດງຄຸນຄ່າເຫຼົ່ານີ້. ຄູພອນແກ້ວແນະນຳໃຫ້ນັກຮຽນໃນຫ້ອງເລືອກເອົາການຈັບມືແບບພິເສດ ເພື່ອເປັນການທັກທາຍກັນ ພ້ອມດ້ວຍທ່າທາງພິເສດ ເພື່ອເປັນການສະແດງຄວາມຍິນດີເຊິ່ງກັນແລະກັນ. ທຸກຄັ້ງທີ່ພວກເຂົາພົບກັນ, ພວກເຂົາຈະທັກທາຍກັນດ້ວຍການຈັບມືແບບພິເສດ ແລະ ເມື່ອໃດກໍຕາມທີ່ມີບຸກຄົນໃດໜຶ່ງປະສົບຜົນສຳເລັດ, ພວກເຂົາກໍຈະມີການຊົມເຊີຍເພື່ອນຂອງພວກເຂົາດ້ວຍການໃຊ້ທ່າທາງແບບພິເສດ. ຄູພອນແກ້ວແນະນຳໃຫ້ນັກຮຽນໃນຫ້ອງເລືອກເອົາການຈັບມືແບບພິເສດເພື່ອເປັນການທັກທາຍກັນ, ພ້ອມດ້ວຍທ່າທາງພິເສດເພື່ອເປັນການສະແດງຄວາມຍິນດີເຊິ່ງກັນແລະກັນ. ທຸກຄັ້ງທີ່ນັກຮຽນພົບກັນ, ພວກເຂົາຈະທັກທາຍກັນດ້ວຍການຈັບມືແບບພິເສດ ແລະ ເມື່ອໃດກໍຕາມທີ່ມີບຸກຄົນໃດໜຶ່ງປະສົບຜົນສຳເລັດ, ພວກເຂົາຈະມີການຊົມເຊີຍເພື່ອນຂອງພວກເຂົາດ້ວຍການໃຊ້ທ່າທາງຍິນດີແບບພິເສດ. ນັກຮຽນທຸກຄົນເວົ້າພ້ອມກັນວ່າ, ດີຫຼາຍ, ຄຳດີ, ດີ, ດີ, ດີ. ພຶດຕິກຳທີ່ດີໃນສັງຄົມຄືການປະພຶດທາງສັງຄົມເຊັ່ນ ການຊ່ວຍເຫຼືອ, ການດູແລ ແລະ ການເປັນອາສາສະໝັກ. ຄຳດີຂາດພຶດຕິກຳທີ່ດີໃນສັງຄົມ. ລາວບໍ່ຄ່ອຍມີຄວາມຄິດລິເລີ່ມໃນການສະແດງຄວາມເປັນຫ່ວງຕໍ່ບຸກຄົນອື່ນ, ເຮັດໃຫ້ໝູ່ເພື່ອນຂອງລາວຮູ້ສຶກວ່າລາວບໍ່ສົນໃຈພວກເຂົາ. ບາງຄັ້ງລາວພະຍາຍາມຊ່ວຍເຫຼືອໝູ່ເພື່ອນ, ແຕ່ການຊ່ວຍເຫຼືອຂອງລາວອາດປາກົດວ່າບໍ່ເໝາະສົມ ແລະ ບໍ່ຄ່ອງແຄ້ວ. ໃນການສະແດງບົດບາດສົມມຸດ, ຄູພອນແກ້ວກໍໄດ້ຊ່ວຍເຫຼືອຄຳດີໃນການເພີ່ມພູນຄວາມຮູ້ຄວາມເຂົ້າໃຈ, ການກະທຳ ແລະ ຄວາມຮູ້ສຶກຂອງໝູ່ເພື່ອນລາວ. ພວກເຂົາຍັງໄດ້ຝຶກແອບວິທີການສະແດງພຶດຕິກຳທີ່ເໝາະສົມໃນສັງຄົມ, ໃນສະຖານະການທາງສັງຄົມທີ່ແຕກຕ່າງກັນກັບທຸກຄົນໃນຫ້ອງຮຽນ. ສົມສຸກຮ້ອງຂຶ້ນ, ໂອ້ຍ, ຂ້ອຍລົ້ມ! ຄຳດີ, ສົມສຸກ, ເຈົ້າລົ້ມນະ, ເຈົ້າເຈັບບໍ່? ຄູພອນແກ້ວສັງເກດເຫັນວ່າ ຄຳດີບໍ່ຮູ້ວິທີທີ່ຈະສະແດງຄວາມມີນ້ຳໃຈຕໍ່ບຸກຄົນອື່ນ. ເພື່ອເປັນການຊ່ວຍໃຫ້ລາວປັບປຸງໃນດ້ານນີ້, ຄູພອນແກ້ວຈຶ່ງສອນຄຳດີກ່ຽວກັບການກະທຳຂອງການສະແດງຄວາມມີນ້ຳໃຈ ເນື່ອງໃນໂອກາດຕ່າງໆ ເຊັ່ນ ການສະຫຼອງປີໃໝ່ ແລະ ວັນເກີດຂອງບຸກຄົນໃດໜຶ່ງ. ໃນຫ້ອງຮຽນ, ຄູພອນແກ້ວໃຊ້ເລື່ອງລາວຕ່າງໆ ເພື່ອເວົ້າກ່ຽວກັບຄວາມມີນ້ຳໃຈ. ລາວແນະນຳໃຫ້ນັກຮຽນປະດິດບັດທັກທາຍ ເພື່ອສະແດງຄວາມມີນ້ຳໃຈເຊິ່ງກັນແລະກັນຂອງພວກເຂົາ. ຄຳດີກໍໄດ້ປະດິດບັດຄວາມມີມິດຕະພາບໃຫ້ກັບສົມສຸກ. ຄູພອນແກ້ວຖາມ, ເຈົ້າກຳລັງປະດິດຫຍັງຢູ່, ຄຳດີ? ຄຳດີຕອບ, ຂ້ອຍກຳລັງປະດິດບັດມິດຕະພາບໃຫ້ກັບສົມສຸກຢູ່.